ພິທີຊ້ອມໃຫຍ່ກະກຽມເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີສີ່. ມະຫະກຳກິລາຄົນພິການແຫ່ງຊາດຄັ້ງທີສາມ. ພິທີຊ້ອມໃຫຍ່ກະກຽມຄວາມພ້ອມເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີສີ່ ຈັດຂຶ້ນໃນວັນທີ 13 ທັນວາ 2025 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ, ໂດຍມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີສີ່ ຫຼື ນະຄອນຫຼວງວຽງຈັນພາຣາເກມ 2025 ພ້ອມດ້ວຍຄະນະຮັບຜິດຊອບໄດ້ເຂົ້າຮ່ວມຮັບຊົມ. ການທົດລອງສະແດງເຕັມຊຸດຄັ້ງນີ້ໄດ້ຝຶກຊ້ອມດຳເນີນເກືອບຄົບຕາມວາລະງານຕົວຈິງ, ໂດຍສະເພາະການເດີນຂະບວນສວນສະໜາມກ້ອນກຳລັງຕ່າງໆ, ການສະແດງລາຍການຕ່າງໆແຕ່ຕົ້ນຈົນຈົບ, ລວມໄປເຖິງການດຳເນີນພິທີທາງການ ແລະ ການທົດລອງສຽງ. ການສະແດງໃນພິທີເປີດງານຄັ້ງນີ້ມີນັກສະແດງທັງໝົດ 396 ຄົນ, ລວມທັງພິທີປິດ. ສະເພາະພິທີເປີດມີແປດລາຍການສະແດງ, ໃນນີ້ ສິລະປະບົດຟ້ອນສາມລາຍການ ຄື ເຂົ້າໜຽວສຽງແຄນ, ບົດຟ້ອນສະເໜ່ເມືອງລາວ, ບົດຟ້ອນສາມັກຄີມີພະລັງ ແລະ ຄວາມຫວັງ, ບວກກັບຮ້ອງເພງອີກຫ້າລາຍການ ຄື ຮ້ອງດ່ຽວຊາຍ ໄດ້ຮັບນະໂຍບາຍແຕ່ບໍ່ເຫັນໜ້າ, ຮ້ອງຄູ່ຍິງຊາຍ ສູ້ດ້ວຍຫົວໃຈ, ລຳເດີນດ່ຽວຍິງ ວາສະໜາໜ້ອຍ, ຮ້ອງດ່ຽວຊາຍ ເລືອກເກີດບໍ່ໄດ້ ແລະ ຮ້ອງລວມໝູ່ຊາຍ ວຽງຈັນພົບກັນ. ສ່ວນການເດີນຂະບວນສວນສະໜາມມີທັງໝົດ 21 ກ້ອນ. ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີສີ່ ຈະໄດ້ເປີດພິທີຢ່າງເປັນທາງການໃນລະຫວ່າງວັນທີ 14 ເຖິງ 19 ທັນວາ 2025.